ຊິໄປໃສນີ້ອົງ? ໄປຊຽງຫວາງ. ໄປເບິ່ງບ່ອນຫຍັງ ທຳມະສອນຂອງລຸງໂຮ. ອະນຸສາວະລີລຸງໂຮ. ອະນຸສາວະລີ. ດຽວນີ້ຮອດໃສດຽວນີ້? ໃກ້ຊິຮອດແກ້ງກະເບົາແລ້ວ. ຈັກໂມງດຽວນີ້? 6 ໂມງ 20. 6 ໂມງ 20. ປະມານ 9 ໂມງເຄິ່ງຮອດ. ຢ່າງສູງສຸດ 9 ໂມງເຄິ່ງເນາະ. ໃຫ້ມັນໄດ້ກັບເນາະ. ອ້າວ ນີ້ແຫຼະ ມີແຕ່ສອງຄົນໜຶ່ງໄປ. ໄປເອງອັນນີ້ ຖ່າຍເອງ. ເຂົ້າມາທາງແບໜອງສະພັງ ເຂົ້າມາໄດ້ປະມານ 3 ຫຼັກ. ນີ້ຫົນທາງໃໝ່ເດີ ແຕ່ນີ້ໄປທາງແວງແກ້ງກະເບົາໄປຂົວເຊ ທາງຍ່າງຄ້ອຍຫຼາຍ. ມີຜ່ານມານີ້ 7 ຫຼັກນີ້ ປະມານເຈັດຄ້ອຍແລ້ວ ຄ້ອຍນ້ອຍຄ້ອຍໃຫຍ່. ທາງກະປານກາງ 60 ເປີເຊັນ ພໍໄປໄດ້ ຂີ່ໄດ້ຢູ່. ໄຄກວ່າທາງໜອງສະພັງມາແກ້ງກະເບົາ ໂຕນີ້ໄຄກວ່າ. ຫາກເຂົາປູຢາງບໍ່ຫຼາຍ ຢ້ານຝົນຕົກບາດໜຶ່ງ ຢ້ານທາງຂາດໄວຢູ່. ມັນເປັນຕອນ ເປັນຕອນ ເປັນຕອນຊິອອກແຫຼະ. ທາງເຮັດໄດ້ ຫາກໍໄດ້ 4 ເດືອນ. ໂອ້ ບໍ່ຢາກນຳລຸງຕະຫຼາດ. ມາຮອດຂົວເຊ ພໍດີ 7 ໂມງເຄິ່ງ. ອັນນີ້ຂົວເຊ. ໄປໄດ້ເທື່ອລະ ໃກ້ຊິຮອດໜອງບົກ. ແຄມຂອງ ມາຮອດໜອງບົກ. ດຽວນີ້ 8 ໂມງເຄິ່ງ ທາງອອກໜອງບົກ ເຊົາເມື່ອຍ ປະມານ 10 ນາທີ ຢູ່ຮ້ານນ້ຳ. ທາງນີ້ໄປເມືອງທ່າແຂກອີກ 34 ຫຼັກ. ບໍ່ກິນເຝີເປີດນິ້ວ. ກິນຢູ່ບໍ່? ໄດ້ອີກ 10 ປາຍຫຼັກຮອດຊຽງຫວາງ. ດຽວນີ້ມາຮອດຊຽງຫວາງແລ້ວ. ດຽວ 9 ໂມງຍັງ 5 ຍັງ 10 ຊ້ຳ. ປິດ ຫ້າມເຂົ້າ. ອະນຸສາວະລີທ່ານໂຮຈິມິນ ເພິ່ນປິດມື້ນີ້ ເພິ່ນບໍ່ໃຫ້ເຂົ້າເບິ່ງ. ເພິ່ນບໍ່ໃຫ້ເຂົ້າ. ກໍເລີຍວ່າຊິໄດ້ເຂົ້າ ບໍ່ໄດ້ເຂົ້າ ບໍ່ມີຮອດຄົນຍາມ ມີຄົນຍາມມັນກໍບໍ່ໃຫ້ເຂົ້າ. ດຽວນີ້ມາຮອດຊຽງຫວາງ ເມືອງໜອງບົກ ແຂວງຄຳມ່ວນ. ເປັນຈັ່ງໃດ ອົງ ມາຮອດໄດ້ນີ້ 9 ໂມງ ຊິລົບເມືອແລ້ວໄດ໋ນີ້ແມ່ນບໍ່? ເປັນໃດ ເມື່ອຍຢູ່ບໍ່? ເມື່ອຍຢູ່ໜ້ອຍໜຶ່ງ ແດດຫຼາຍ. ເລີ່ມຮ້ອນແມ່ນບໍ່? ນີ້ເຂົາບໍ່ໃຫ້ເຂົ້າແມ່ນບໍ່ມື້ນີ້? ບໍ່ຮູ້ ຈັກເປັນຫຍັງ ມື້ນີ້ໃນບໍ່ເປີດ ວ່າວັນເສົາຄືບໍ່ເປີດ. ຢ່າ ນີ້ຂີ່ລົດນີ້ມາ ເບິດນ້ຳເບິດແກ້ວ. ເມືອງໜອງບົກ ແຂວງຄຳມ່ວນ. ຢູ່ທາງນັ້ນຝັ່ງໄທ ຝັ່ງໄທຕົວນັ້ນ ເພິ່ນເຂົ້າໄປຫາປາ. ຕົວນີ້ແມ່ນສອນເພິ່ນ. ຢ່າລະ ເມືອ ຮ້ອນ ຮ້ອນ ຮ້ອນ. ສະເລ່ຍບໍ່ໄດ້ໄວ 24.1 ລວມແລ້ວ 3 ຊົ່ວໂມງ 35 ນາທີ 87 ຫຼັກ ມາຮອດນີ້ 87 ຫຼັກ. ໄປ ອີເວ ມາແວ່ກິນເຝີຢູ່ຕະຫຼາດໜອງບົກ. ເຝີມີແຕ່ເຝີງົວ ເຝີຄວາຍ ຖ້ວຍໜຶ່ງ 10 ພັນ. ກິນແລ້ວຊິເມືອຕະຫຼາດໜອງບົກເດີນີ້ເດີ. ໄປກ່ອນ ມາເດີ. ຕະຫຼາດໜອງບົກມີເຕົ້ານ້ຳນີ້ແຫຼະ ນ້ຳປະປາ. ໄປ. ໄປ ມາຮອດປາກບໍ່ ຫິວເຂົ້າ. ໄກ່ ວ່າໃຫ້ເຂົາສັ່ງໄກ່ຕົ້ມ ເຂົາກໍຕົ້ມໃຫ້ ຕົ້ມບໍ່ໄດ້ກິນເລີຍ. ກໍເລີຍມາຮອດນີ້ກິນເຝີ ເຝີໝູ ຕົວໜຶ່ງ 10 ພັນ ນີ້ 5-6 ຫຼັກ ໄປບໍ່ໄດ້ ມັນແດດໂພດ 45 ອົງສາ. ຂະໜາດແດດບົດແມ່ນີ້ ເບິ່ງເດີ ແດດບົດເທົ່າໃດ? ແດດບົດນີ້ 41 ເຄິ່ງ ຕອນແດດໆ ຕອນທ່ຽງຫັ້ນກໍໄປ 45 ຊິຮອດເຮືອນແລ້ວ ຊິຮອດເຮືອນແລ້ວ ຄົນກໍໃກ້ຊິຕາຍ ຜົມຊີ້ຜົມງໍເບິດແລ້ວ. ລົບມາຮອດສະຫວັນແລ້ວ ພັກຫົວ ຕອນນີ້ 3 ໂມງແລ້ວ. ກໍມຸກດາຫານ. ອ້າວ ເມືອແລ້ວບາດນີ້ ໄປຊື້ ທີ່ຕະຫຼາດ.